ວັດຊ້າງເຫວີຍນະສີ ຍານະສີ ນີ້ເຂົ້າມາ ໂອ້ ມີອັນນ່າ ຮົ່ມໄມ້ພະເຈົ້າເກົ່າແກ່ນະຜູ້ຊົມ. ອໍ ກໍຖືວ່າຢູ່ໃນຈຸດຫັ້ນ ໄປເບິ່ງໃກ້ໆກ່ອນ ເພິ່ນກໍໄດ້ຮັກສາມາໄວ້ໃຫ້ຜູ້ຊົມໄດ້ຮັບຊົມເບິ່ງ ຖືວ່າເສືອກັດຮາວ ກັດຄານນີ້ ດັງຕຳນີ້. ສະບາຍດີ ຊ່ອງຢູທູບສະຫວັນບັນນາ ຈະນຳພາທ່ານຜູ້ຊົມໄປຮັບຊົມອັບເດດບັນຍາກາດວັດຊ້າງເຫວີຍ ວ່າຂ່າວມາວ່າເພິ່ນໄດ້ມີການກໍ່ສ້າງສິມ ວັດຊ້າງເຫວີຍທີ່ຂຶ້ນກັບບ້ານຊ້າງເຫວີຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ໃນຖະໜົນເສັ້ນທາງຢູ່ໃກ້ກັບວັດນີ້ລະ ມາແຕ່ພຸ້ນກໍມາແຕ່ທາງດອນປ່າໄມ້ ນີ້ມາຮອດນີ້ ແລ້ວກໍໄປພີ້ກໍຈະໄປຊອດພຸ້ນຈອມເພັດ ແລ້ວກໍຖະໜົນທ່າເດື່ອ ໄປຊອດຈີນາຍມຸ. ບັດນີ້ຂ້າພະເຈົ້າຈະພາຜູ້ຊົມເຂົ້າໄປເບື້ອງໃນວັດຊ້າງເຫວີຍນີ້ວ່າຈະເປັນແນວໃດ ຢູ່ທາງເບື້ອງໜ້າພຸ້ນ ເຫັນບໍ່? ສັງເກດເບິ່ງ ຈະມີຕົ້ນໄມ້ອ້ອມຮອບປົກຄຸມຢູ່ໃນຈຸດນັ້ນ ວ່າມີການສ້າງສິມໃໝ່ເກີດຂຶ້ນຢູ່ໃນຫ້າງນັ້ນລະ. ໄປເບິ່ງວ່າຈະເປັນແບບໃດ. ຜ່ານມາກໍເຫັນແຕ່ວ່າສິມທີ່ເພິ່ນກໍເຮັດແລ້ວລະ. ບັດນີ້ຈະພາຜູ້ຊົມໄປເບິ່ງວ່າໃນຊ່ວງເພິ່ນກຳລັງກໍ່ສ້າງຈະເປັນແບບໃດ. ນີ້ ເພາະວ່າເຂົ້າມາຮອດນີ້ກໍເປັນປ້າຍເຫັນຢູ່ໃນນີ້ແຫຼະ ເພາະວ່າມາເຫັນ ກໍຈະເຫັນວ່າເຊີນຮ່ວມເປັນເຈົ້າພາບບູລະນະພັດທະນາທະສິມມາ ຫຼືວ່າສິມ ເຊີນເປັນເຈົ້າພາບ. ນີ້ກໍຖືວ່າດິນຈີ່ກໍ່ຝາຕ່າງໆ ເພິ່ນກໍຈະມີລາຍລະອຽດຢູ່ຫັ້ນແຫຼະ. ໄປ ເຂົ້າໄປເບິ່ງໃນນຳກັນວ່າຈະເປັນແບບໃດ. ນີ້ກໍຈະເປັນປ້າຍວັດຊ້າງເຫວີຍນະສີ ຍານະສີ. ນີ້ເຂົ້າມາ ໂອ້ ມີອັນນ່າ ຮົ່ມໄມ້ເຢັນດີ ຢູ່ໃນເມັດຈະເປັນປ່າໄມ້ໃຫຍ່ ກໍຖືວ່າບັດນີ້ຈະໄປເບິ່ງຈຸດທີ່ວ່າເພິ່ນໄດ້ກຳລັງເຮັດສິມຢູ່ເບື້ອງນັ້ນພຸ້ນແຫຼະ. ໄປ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຕອນນີ້ກໍໄດ້ມາຮອດຈຸດເບື້ອງໜ້າສາລາສາມັກຄີທຳ ນີ້ກໍຈະເຫັນອັນນ່າ ກວາງ. ອໍ ໄປ ກໍຖືວ່ານີ້ມາຮອດນີ້ກໍຈະມີຢູ່ພາຍໃນວັດ ກໍຈະເຫັນມີພະລືສີ ແລ້ວກໍມີພະປະຈຳວັນອັງຄານທີ່ນອນຢູ່ໃນນີ້. ນອກຈາກນັ້ນແລ້ວກໍມາ ເວລາເຮົາມາຮອດກໍຈະເຫັນອັນນ່າ ມີປ້າຍ ສັງເກດເບິ່ງ ຈະມີປ້າຍຍິນດີຕ້ອນຮັບເຂົ້າສູ່ວັດຊ້າງເຫວີຍ. ອໍ ນີ້ກໍຖືວ່າອີກໜຶ່ງປ້າຍທີ່ເພິ່ນໄດ້ຕົບແຕ່ງໄດ້ ເພາະວ່າໃນປັດຈຸບັນນີ້ຈະມີຫຼາຍວັດກໍຈະມີການຕົບແຕ່ງໃຫ້ເປັນຮູບຮ່າງລັກສະນະມີປ້າຍ ເພື່ອໄດ້ບົ່ງບອກມາຮອດສະຖານທີ່ດັ່ງກ່າວ. ກໍຖືວ່າເປັນວັດຍຸກໃໝ່ປັດຈຸບັນ ເພິ່ນກໍໄດ້ມີການຕົບແຕ່ງແບບຊີ້ແຫຼະ. ໃນສ່ວນທາງເບື້ອງໜ້ານີ້ກໍຈະເຫັນມີກວາງ ກວາງຜູ້ ກວາງແມ່. ກວາງຜູ້ຈະບໍ່ມີເຂົາ ກວາງແມ່ຈະມີເຂົາ ຄືເຫັນຢູ່ໃນນີ້ ສັງເກດ. ເຮີ້ຍ ບໍ່ແມ່ນ ກວາງຜູ້ຈະມີເຂົາ ສ່ວນກວາງແມ່ຫັ້ນຈະບໍ່ມີເຂົາ. ບໍ່ ສັງເກດນີ້ ກວາງຜູ້ຫັ້ນເປັນກວາງແມ່ ແລ້ວມີລູກມັນນຳ ມີລູກສອງຕົວນີ້. ກໍຊ່ວງສະຫວັນບັນນາກໍໄດ້ມາອັບເດດ. ໂອ້ ນີ້ໆໆ ສິມ ຜູ້ຊົມເອີຍ ເປັນສິມທີ່ວ່າເພິ່ນຢູ່ໃນຊ່ວງກຳລັງກໍ່ສ້າງເດີ ຢູ່ໃນວັດຊ້າງເຫວີຍທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຖືວ່າຂ້າພະເຈົ້າກໍບໍ່ໄດ້ມານີ້ເກືອບ 7-8 ເດືອນ ຕອນນັ້ນຫັ້ນເພິ່ນຍັງບໍ່ໄດ້ກໍ່ແບບຊີ້ ກໍຖືວ່າຍັງເປັນໂຄງທີ່ອັນນ່າຄານໄວ້ ແລ້ວກໍຖືວ່າມາປັດຈຸບັນນີ້ຖືວ່າກໍ່ສ້າງສຳເລັດໄດ້ຫຼາຍແລ້ວເດ້. ແຕ່ວ່າຄືຊິມີພະພຸດທະຮູບເພິ່ນເອົາເຂົ້າໄວ້ໃນແລ້ວແຫຼະ ກ່ອນຈະກໍ່ດິນຈີ່ຝານີ້ກໍຖືວ່າເພິ່ນ ຖ້າເປັນພະເຈົ້າໃຫຍ່ເພິ່ນກໍຈະ ພະເຈົ້າໃຫຍ່ເຂົ້າໄປໃນກ່ອນ. ບັດນີ້ຈະຊົມທາງເບື້ອງນອກກ່ອນ ແລ້ວຈັ່ງຈະຂຶ້ນໄປເບື້ອງໃນວ່າຈະເປັນແບບໃດ. ນີ້ກໍຈະເປັນພະປະຈຳວັນ ກໍວັນອັງຄານ ວັນຈັນ ວັນອັງຄານ ວັນພຸດ ພະວັນພຸດ ວັນພະຫັດ ພະວັນພະຫັດ. ສ່ວນນີ້ກໍເປັນພະວັນສຸກ ວັນເສົາ. ພະວັນເສົາຊື່ງ່າຍໆ ມີພະຍານາກເຈັດຫົວຢູ່ເທິງ ແລະ ພະວັນອາທິດນີ້ ຄືວ່າເປັນພະປະຈຳວັນເກີດຫັ້ນແຫຼະ. ທ່ານເກີດວັນໃດກໍເບິ່ງຕາມພະນີ້ ແຕ່ບາງວັດເພິ່ນຈະເຮັດເປັນອັນນ່າ ໂຄ້ງອ້ອມຢູ່ໃນຕົ້ນໂພ ບາງວັດເພິ່ນກໍຈະເຮັດເປັນແຖວຊື່ແບບຊີ້. ມານີ້ກໍຈະເປັນພະເຈົ້ານັ່ງຢູ່ໃຕ້ກັບອັນນະ ຫົວພະຍານາກເຈັດຫົວ. ໂອ້ ນີ້ເພິ່ນກໍຢູ່ໃນຊ່ວງກຳລັງກໍ່ສ້າງເດີທ່ານຜູ້ຊົມ. ໄປ ບັດນີ້ຈະຍ່າງອ້ອມຮອບທາງເບື້ອງນີ້ກ່ອນ. ເພິ່ນກໍໄດ້ເຮັດເປັນຂັ້ນໄດຂຶ້ນທີ່ຮຽບຮ້ອຍ. ນີ້ຄືຫາກໍທີ່ສຳເລັດໃໝ່ໆເດ້ທ່ານຜູ້ຊົມ, ກໍຖືວ່າຢູ່ໃນຊ່ວງເພິ່ນກຳລັງກໍ່ສ້າງ. ໃຜກໍຢາກໂມທະນາແຜ່ປັດໄຈ ກໍສາມາດມາໄດ້ຢູ່ທີ່ວັດສ້າງເຫວີຍ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນອອກໄປທາງເບື້ອງນີ້ກໍຈະໄປສອດພຸ້ນແຫຼະ ອອກໄປນອກແລ້ວສອດບ້ານດອນປ່າໄມ້ ແລ້ວກໍທາງໂສກປ່າຫຼວງ. ໄປ ບັດນີ້ຍ່າງອ້ອມໄປທາງເບື້ອງນີ້ກ່ອນ ຈະຍ່າງໄປເບິ່ງຈຸດທີ່ວ່າມີພະເຈົ້າເກົ່າແກ່ນະຜູ້ຊົມ. ອໍ ກໍຖືວ່າຢູ່ໃນຈຸດຫັ້ນ ໄປເບິ່ງໃກ້ໆກ່ອນ. ເພິ່ນກໍໄດ້ຮັກສາມາໄວ້ໃຫ້ຜູ້ຊົມໄດ້ຮັບຊົມເບິ່ງຢູ່ໃນປັດຈຸບັນນີ້ ບໍ່ວ່າຈະເປັນພະ ຄືວ່າເປັນແບບວັດຖຸບູຮານ ນີ້ຢູ່ທາງເບື້ອງໜ້ານີ້ ກໍຈະມີຮູບປັ້ນສິງນີ້ ເປັນສິງ ເປັນກວາງ ເປັນນົກ. ອໍ ນີ້ ແຕ່ເພິ່ນກໍໄດ້ຮັກສາຢູ່ໃນສະພາບທີ່ວ່າເກົ່າ ແຕ່ກີ້ກໍຊິແມ່ນເປັນທາດຫັ້ນນະຜູ້ຊົມ, ກໍຊິເປັນທາດປະມານນີ້ລະ. ເບິ່ງນີ້ ສັງເກດເບິ່ງມາກ່ອນ ນີ້ ເຫັນບໍ່? ຈະມີກວາງ ມາເບິ່ງໄດ້ຢູ່ທີ່ວັດສ້າງເຫວີຍ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ຈະເປັນໂຕສິງ ສິງຢູ່ປ່າ. ກໍຖືວ່າຜູ້ຄົນກໍມາກາບມາໄຫວ້ມາສັກກາລະບູຊາ ໂດຍສະເພາະແມ່ນມື້ບຸນຕ່າງໆ ເປັນວັນສິນ ສິນນ້ອຍສິນໃຫຍ່. ຊ່ວງນີ້ກໍເປັນອີກໜຶ່ງໄລຍະທີ່ວ່າເຂົ້າພັນສານັ້ນເອງ ກໍເລີຍວ່າມີຄູບາສາມະເນນກໍໄດ້ປະຈຳຢູ່ສິນຢູ່ໃນວັດນີ້ແຫຼະ. ມື້ນີ້ກໍເປັນວັນທີ 27 ເດືອນ 8 ປີ 2026 ກໍຖືວ່າໃຊ້ເວລາວ່າງໆ ຕອນນີ້ກໍເວລາ 12 ໂມງ 10 ນາທີ ກໍໄດ້ໃຊ້ເວລາວ່າງໄປຊີ້ແຫຼະ ພາຜູ້ຊົມມາຮັບຊົມ. ໃນຈຸດນີ້ກໍຈະເປັນພະເຈົ້ານີ້ ບັນດາພະເຈົ້າທີ່ຢູ່ໃນນີ້ ກໍຖືວ່າເຮົາ ກໍສ່ວນຫຼາຍແລ້ວຈະເປັນມື້ອັນນ່າ ປີໃໝ່ລາວ ເດືອນ 5 ກໍຈະມີຫຼາຍໆຄົນໄດ້ອອກໄປອອກຕົນຍາດໂຍມກໍມາສັກກາລະບູຊາ ມາຫົດສົງນ້ຳພະນີ້ ນີ້ແຫຼະ ກໍຖືວ່າເພິ່ນກໍຈະມີນ້ຳຫອມສີດໃສ່ ເຊິ່ງເປັນຮີດ 12 ຂອງ 14 ນັ້ນເອງ. ໄປ ວັນນີ້ຈະຍ່າງອອກ ຍ່າງມາທາງເບື້ອງນີ້ກໍຈະເຫັນອັນນ່າ ໂອ້ ຍັກພຸ້ນນີ້ ເປັນຍັກ ຫັ້ນກໍຈະເປັນບ່ອນກຸຕິ ບ່ອນນອນຂອງຄູບາ. ໃນສ່ວນໄປທາງເບື້ອງນັ້ນເພິ່ນກໍຈະເປັນອັນນ່າ ສາລາສາມັກຄີທຳນັ້ນເອງ. ນີ້ຈະເປັນບ່ອນນອນຂອງຄູບາເດ້ ທາງໃນ ຜູ້ຊົມເອີຍ ຈະເປັນມີຍັກ ຢືນຢູ່ທາງເຂົ້າກຸຕິ. ໃນສ່ວນເບື້ອງນັ້ນກໍເປັນກຸຕິຢູ່ພຸ້ນ ທາງນັ້ນກໍຈະເປັນກຸຕິບ່ອນນອນຂອງຄູບາຈົວ. ກະອີກໜຶ່ງວັດທີ່ວ່າເປັນເຮັດໃຫ້ອາກາດຮົ່ມເຢັນດີນະຜູ້ຊົມ ຢູ່ໃນວັດສ້າງເຫວີຍນີ້ນະ ກະຄ້າຍໆຄືກັບແບບ ບາງວັດກໍຕົ້ນໄມ້ໜ້ອຍນະ ບາງວັດກໍຕົ້ນໄມ້ຫຼາຍ. ຕົ້ນໄມ້ຫຼາຍນີ້ກໍຖືວ່າກໍເຮັດໃຫ້ອາກາດຊຸ່ມຊື່ນຮົ່ມເຢັນດີ ເພາະວ່າແດດອອກກໍບໍ່ໄດ້ຮ້ອນ. ໂດຍສະເພາະແມ່ນຢູ່ໃນນະຄອນຫຼວງວຽງຈັນ ມີຫຼາຍໆວັດທີ່ເພິ່ນຮັກສາຕົ້ນໄມ້ໃຫ້ຊົມນັ້ນ ກໍວ່າ ບໍ່ວ່າຈະເປັນວັດທາດຝຸ່ນກໍຫຼາຍຄືກັນ. ນີ້ຢູ່ໃນຈຸດນີ້ເພິ່ນກໍໄດ້ອັນນ່າ ມີປ້າຍ ມີປ້າຍທີ່ວ່າ ໃຜມີເງື່ອນໄຂຢາກໂມທະນາທານນະ ຂໍເຊີນເປັນເຈົ້າພາບຊີແພັກມຸງຫຼັງຄາ ທີ່ວັດສ້າງເຫວີຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຊິ່ງຈະມີລາຍລະອຽດຢູ່ໃນນີ້ເນາະ ບໍ່ວ່າຈະເປັນອັນນ່າ ເຫຼັກ 5 ຄູນ 100 50 ຄູນ 100 ຈຳນວນ 100 ເສັ້ນ ລາຄາຢູ່ 350,000 ກີບ. ເຫຼັກຄູນກໍຕົກຢູ່ 35 ລ້ານກີບ, ເຫຼັກ 3 ຄູນ 3 ຈຳນວນ 300 ເສັ້ນ ລາຄາ 120,000 ກໍຕົກຢູ່ປະມານ 36 ລ້ານກີບ. ຊີແພັກ 8000 ແຜ່ນລະ 20000 ກີບ ກໍຕົກຢູ່ປະມານ 160 ລ້ານກີບ. ນີ້ກໍຈະມີລາຍລະອຽດຢູ່ໃນນີ້ ຖ້າໃຜມາກໍຖືວ່ານີ້ຊຳລະສະສາງເງິນຜ່ານ QR ຫຼັງຈາກນັ້ນກໍຈົດຊື່ຈົດສຽງ ຫຼັງຈາກນັ້ນເພິ່ນກໍຈະໄດ້ມີການອ່ານ. ໄປ ເດີນທາງຕໍ່ໄປບັດນີ້. ກໍຖືວ່າວັດຊ້າງເຫວີຍນີ້ເປັນອີກໜຶ່ງວັດທີ່ກວ້າງ ກໍກວ້າງສົມຄວນ ກໍຖືວ່າມີຜູ້ຄົນກໍໄດ້ມາພັກຜ່ອນໃນຍາມກາງເວັນຍາມສວຍ. ນີ້ກໍຖືວ່າຈະເປັນອີກໜຶ່ງສະຖານທີ່ທີ່ວ່າເປັນບ່ອນພັກຜ່ອນນັ້ນແຫຼະ. ບາງຄົນກໍມານັ່ງກິນເຂົ້າ. ໄປທາງເບື້ອງນີ້ເບິ່ງ ຈະເປັນແບບໃດ ເບິ່ງເອັດຈົວ. ໂອ້ ຕົ້ນໄມ້ໃຫຍ່ນີ້ ດູດິ ຕົ້ນໄມ້ໃຫຍ່ດີ. ໄປເບິ່ງໄອ້ຈົວເພິ່ນເລົ່າອີ່ຫຍັງ ປຶ້ມນີ້ ອ່ານປຶ້ມເທດຢູ່ໃນນີ້. ໄປຖາມໄອ້ຈົວກ່ອນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາ. ນັ້ນກໍເປັນການອັບເດດບັນຍາກາດວັດຊ້າງເຫວີຍມາໃຫ້ຊົມ. ສະບາຍດີ. ອີ່ຫຍັງ ເຫຼົ້າບໍ? ຮະ? ຮະ? ຮຽນສູດ. ຈື່ແລ້ວບໍ? ຈື່ຢູ່ບໍ? ຮະ? ກຳລັງຮຽນ. ໄອ້ຈົວຢູ່ບ້ານໃດ? ບ້ານນີ້ຫວາ? ບ້ານຊ້າງເຫວີຍນີ້ຫວາ? ຢູ່ຜົ້ງສາລີ. ໂອ້ ມາແຕ່ຜົ້ງສາລີ. ບວດດົນແລ້ວບໍ່ຢູ່ນີ້? ເຮົາກໍຢູ່ໄດ້ 2 ເດືອນປາຍ. 2 ເດືອນປາຍ. ອໍ ເອົາ ສູດໆໆ ມາແຕ່ຜົ້ງສາລີ ມາບວດຢູ່ນີ້. ຮຽນໄປນຳບໍ່ ຫຼືຢູ່ແຕ່ວັດນີ້? ຮຽນ. ຮຽນຢູ່ໃສ? ຮຽນຕໍ່ ມ.2 ຢູ່ສະຫວ່າງ. ຮະ? ຢູ່ນະຄອນຫຼວງ. ອໍ ເອົາ ຮຽນ ຮຽນ. ກໍຖືວ່າໃນສ່ວນຈຸດນີ້ກໍຈະເປັນເຕົາຫຼໍ່ ຜູ້ຊົມ. ນີ້ກໍຖືວ່າທຸກວັດຢູ່ໃນນະຄອນຫຼວງວຽງຈັນກໍສ່ວນຫຼາຍກໍຈະມີເຕົາຫຼໍ່ ມີເຕົາຫຼໍ່ໄປນຳ. ບັດນີ້ຈະເດີນທາງໄປພຸ້ນ ໄປເບິ່ງອັນນາ ຈຸດພະທຸດົງ. ພະທຸດົງນີ້ ຈະມີ ໃນການທຸດົງນີ້ກໍຈະມີໂຕອູດ ມີໂຕອູດ ນົກຍຸງ ໂຕເສືອ. ອໍ ມາເບິ່ງສັງເກດເບິ່ງ ຜູ້ຊົມເອີຍ ກໍຖືວ່າເສືອກັດຮາວ ກັດຄານນີ້ ດັງຕຳນີ້. ເປັນຫຍັງເພິ່ນຈັ່ງບໍ່ເຮັດຫຍັບມາອີກ? ເພິ່ນກໍເຮັດເປັນແບບໃຫ້ມີສີສັນ ປະມານນີ້ນະ. ກໍຖືວ່າມີ ນອກຈາກນັ້ນແລ້ວກໍຈະມີຄະຕິເຕືອນໃຈ ກະຕັນຍູກະຕະເວທິຕາ ຄວາມກະຕັນຍູເປັນເຄື່ອງໝາຍຄົນດີ. ເຫັນບໍ່? ມັນກໍຈະເປັນອີກໜຶ່ງຄະຕິເຕືອນໃຈທີ່ເພິ່ນຂຽນນີ້. ນອກຈາກນັ້ນແລ້ວ ຢູ່ໃນນີ້ກໍຈະມີລີງນຳເດ້ ມີທັງລີງນີ້ ມີລີງ ມີອູດ ມີລີງ ມີອູດ ມີພະທຸດົງທີ່ເດີນທຸດົງ ເດີນປ່າຫັ້ນແຫຼະ ວ່າຊັ້ນຊະ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມຕອນຕໍ່ໄປ. ບັດນີ້ຂ້າພະເຈົ້າຈະຍ່າງໄປພຸ້ນ ອັນນັ້ນຈະເປັນກຸຕິ ເປັນກຸຕິເກົ່າແກ່. ໄປ ນີ້ກໍຈະເປັນກຸຕິເກົ່າແກ່ທີ່ເປັນແບບກຸຕິໄມ້ ເປັນບ່ອນນອນຄູບາແຫຼະ ວ່າຊັ້ນຊະ. ນີ້ຈະມີມຸງດ້ວຍສັງກະສີ ຄິດວ່າກໍຈະມີຄູບານອນບໍ່ ຫຼືບໍ່ນອນ? ຄິດວ່າໜ້າຈະບໍ່ມີນອນ ເພາະວ່າມາສັງເກດທາງພື້ນບ້ານຫັ້ນຍັງຮົກຢູ່. ເພິ່ນກໍເຮັດປະແບບນີ້ແຫຼະ. ນີ້ມີແມວນຳບໍ່ນີ້? ແມວນອນ ນີ້ນະ ແມວ ແມວ. ມີໝາມີແມວ. ນີ້ຈະເປັນກຸຕິ ຜູ້ຊົມເອີຍ ເປັນກຸຕິໄມ້ ກໍຖືວ່າເກົ່າແກ່ ເພິ່ນເຮັດແຕ່ດົນ ເບິ່ງສັງເກດເບິ່ງ ແຕ່ວ່າໄມ້ນີ້ກໍຖືວ່າທົນພໍສົມຄວນເດ້ ທົນພໍສົມຄວນ. ອ້ອມຮອບເປັນ 360 ອົງສາ. ສະແດງວ່າໃນເມື່ອກ່ອນນີ້ກໍມີຄູບາ ຫຼືວ່າຈົວເພິ່ນນອນຢູ່ໃນນີ້ແຫຼະ. ແຕ່ຄິດວ່າປັດຈຸບັນນີ້ຈະບໍ່ໄດ້ນອນລະ. ມາສັງເກດເບິ່ງຂັ້ນໄດກໍໂດກລະ. ຄິດວ່າໄປນອນຢູ່ບ່ອນກຸຕິໃໝ່ທີ່ເຮັດເປັນກໍ່ດ້ວຍຊີມັງພຸ້ນເອງ. ອີກໜຶ່ງຈຸດທີ່ຢູ່ວັດຊ່າງລວຍ ທີ່ຊ່ອງຢູທູບສະຫວັນບັນນາໄດ້ພາຜູ້ຊົມມາຮັບຊົມ. ບັດນີ້ກໍຈະເດີນທາງກັບໄປພຸ້ນໄປ. ເດີນທາງໄປເລື້ອຍໆ ອ້ອມຮອບຢູ່ໃນຂອບເຂດນີ້ 360 ອົງສາ ອ້ອມຮອບທົ່ວ ຜູ້ຊົມເອີຍ. ສະອອນແຕ່ຕົ້ນໄມ້ນະ ເພາະວ່າເຂົ້າມາເບື້ອງໃນນີ້ກໍຖືວ່າມີຕົ້ນໄມ້ອ້ອມຮອບ ນີ້ຖືວ່າເຢັນດີ. ກໍມີຜູ້ຄົນມານັ່ງມາພັກຜ່ອນ ເພາະວ່າມີໂຕະເພິ່ນໄວ້ຮອງຮັບ ເປັນບ່ອນພັກຜ່ອນ ເປັນສາລາພັກໃຈຍາມຕອນກາງເວັນ. ໂຕໝາວັດ ນີ້ແຫຼະໝາວັດ ຜູ້ຊົມເອີຍ. ໄປເດີນທາງຕໍ່. ກໍອີກຈຸດໜຶ່ງຈະພາຜູ້ຊົມໄປສັງເກດເບິ່ງ ອັນນ່າ ຊິເປັນກຸຕິເກົ່າ ຢູ່ທາງເບື້ອງທາງໜ້ານີ້. ນີ້ ໄປເບິ່ງໃກ້ໆ ກໍຖືວ່າຄືຊິແມ່ນ ເມື່ອກ່ອນຫັ້ນຄູບາກໍຊິນອນຢູ່ໃນນີ້ ແຕ່ວ່າປັດຈຸບັນນີ້ຄິດວ່າບໍ່ໄດ້ນອນແລ້ວແຫຼະ. ກໍຖືວ່າຖ້າວັດໃດທີ່ວ່າມີຕົ້ນໄມ້ຫຼາຍນີ້ ກໍຕ້ອງດຸອະນາໄມ ເພາະວ່າຈະມີໃບໄມ້ຫຼົ່ນເດ້ ໃບໄມ້ຫຼົ່ນເຕັມ ເພາະສະນັ້ນກໍຕ້ອງໄດ້ອະນາໄມຕະຫຼອດ. ໂອ້ ເປັນກຸຕິ ແລະ ຈຸດນີ້ກໍຈະເປັນສາງເດ້ ເປັນສາງມ້ຽນເຄື່ອງວັດສະດຸຕ່າງໆຂອງວັດ ເພາະວ່າກໍຖືກຢູ່ໃນຊ່ວງທີ່ກໍ່ສ້າງສິມເລີຍ. ມີພະຍານາກເຮັດ ຖືວ່າບາງວັດກໍສ່ວນນ້ອຍດອກທີ່ວ່າເພິ່ນເຮັດອັນນີ້ ເອົາອັນນ່າ ຫອຍແຄງ ເປືອກຫອຍແຄງນີ້ມາເຮັດເກັດມັນ ມາເຮັດເກັດມັນ. ແຕ່ສ່ວນຫຼາຍບາງວັດເພິ່ນກໍຈະເຮັດເປັນອັນນ່າ ບົວ ເຮັດຫຼໍ່ມາແຕ່ນອກ ແລ້ວມາຕິດໆໆໆແປະໃສ່ນະ ຜູ້ຊົມ. ອັນກໍຈະເປັນທຸງ ເປັນໂລໂກ້ຂອງສາສະໜາ ບໍ່ ເປັນກຸຕິເກົ່າ. ຂຶ້ນໄປເບິ່ງເທິງກ່ອນ. ນີ້ກໍມີຜູ້ຄົນນັ້ນແຫຼະ ມາເທາະ ມາພັກຜ່ອນຍາມກາງເວັນ ຂຶ້ນມາຈຸດນີ້ ໂອ້ ຄິດວ່າເພິ່ນກໍໄດ້ຈະບໍ່ໄດ້ໃຊ້ແລ້ວລະ ທີ່ວ່າເປັນກຸຕິເກົ່າແຕ່ກີ້ນີ້ ເພາະວ່າຢູ່ເທິງກໍມີປະຕູເລື່ອນຂ້າງນີ້ ເພິ່ນຍ້າຍໄປຢູ່ບ່ອນກຸຕິໃໝ່ລະ. ນັ້ນກໍຈະເປັນບ່ອນພະປະຈຳວັນເກີດ ວັນຈັນຫາວັນອາທິດນັ້ນເອງ. ທີ່ວ່າເຮົາມາເຫັນໃນຊ່ວງເພິ່ນກໍ່ສ້າງນະຜູ້ຊົມ ເພາະວ່າຜ່ານມາກໍສ່ວນຫຼາຍເຮົາຈະເຫັນແຕ່ວ່າສິມທີ່ເພິ່ນໄດ້ກໍ່ສ້າງແລ້ວແຫຼະ ໃນເບື້ອງຕົ້ນກໍຈະເປັນແບບຊີ້ແຫຼະ. ກໍຖືວ່າມີຫຼາຍວັດຢູ່ທີ່ຢູ່ໃນນະຄອນຫຼວງວຽງຈັນ ບໍ່ວ່າຈະເປັນວັດຈອມທອງ ທີ່ຂຶ້ນກັບບ້ານສວນມອນ ປະມານນີ້ ກໍຢູ່ໃນໜຶ່ງວັດທີ່ວ່າຢູ່ໃນຊ່ວງກຳລັງກໍ່ສ້າງສິມເຊັ່ນກັນ. ກໍຖືວ່າໄດ້ມາຈາກໂມທະນາທານ ພໍ່ອອກແມ່ອອກ ອອກຕົນຍາດໂຍມແຜ່ປັດຈຸປັດໄຈ ກໍເພື່ອຈະໄດ້ມີການປັບປຸງກໍ່ສ້າງວັດນີ້ໃຫ້ດີຂຶ້ນ ແຕ່ວ່າມີການປະດັບປະດາເພື່ອເປັນບ່ອນສະຖານທີ່ສັກກາລະບູຊາ ເຊິ່ງເປັນຮີດ 12 ຂອງ 14 ແລະ ຂອງຊາວສາສະໜາພຸດນັ້ນເອງ. ໂດຍລວມກໍເປັນວັດຫັ້ນແຫຼະ ເປັນບ່ອນທີ່ວ່າມາ ເຂົາຮຽກ ເຂົ້າວັດຟັງທຳ ເພື່ອໃຫ້ແບບສະຫງົບຈິດວ່າຊັ້ນຊະ. ກໍຖືວ່າວັດຊ້າງເຫວີຍນີ້ມີທາງອອກຢູ່ສາມທາງນີ້ ຄືທາງໄປເບື້ອງນີ້ກໍຈະອອກໄປສອດຢູ່ດອນປ່າໄມ້ ສ່ວນອີກທາງເບື້ອງນີ້ກໍຈະອອກໄປພຸ້ນ ໄປສອດທາງດົງສະຫວາດ ອອກໄປດົງສະຫວາດ ດອນປ່າໄມ້ເຊັ່ນກັນ ແລະ ອອກໄປທາງເບື້ອງນີ້ ນີ້ທາງເບື້ອງທາງໜ້ານີ້ ກໍຈະອອກໄປສອດແຖວຈອມເພັດ ຈີນາຍໂມ້ ມີສາມປະຕູຢູ່ທີ່ວັດຊ້າງເຫວີຍນີ້ເອງ. ກະເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ກໍໄດ້ຈົບລົງພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.